ະບາຍດີ ສະຫວັດດີຄັບຜົມ. Welcome to the channel again. I just got here in ເຈົ້າອະນຸວົງ District, ໄຊສົມບູນ Province. I travel from ຊຽງຂວາງ Province. Take about almost 5 hours to get here. And my bus ticket is 120,000 kip. Yeah. About $8, $9, something like that. Calculate yourself. Please. ນະພີ່ນ້ອງເນາະ, ດຽວນີ້ຂ້າພະເຈົ້າກໍຫາກໍມາຮອດເມືອງເຈົ້າອະນຸວົງເນາະ, ແຂວງໄຊສົມບູນ. ໄຊສົມບູນນີ້ ແຕ່ກີ້ນີ້ເປັນເມືອງເຂົາເນາະ, ເປັນເມືອງໄຊສົມບູນ. ດຽວນີ້ໄດ້ແຍກອອກມາຈາກແຂວງຊຽງຂວາງ ແລ້ວມາເປັນແຂວງໄຊສົມບູນເດີພີ່ນ້ອງເດີ. Yeah, I forgot to tell you in English. Yeah, ໄຊສົມບູນ before is district. Yeah, right now they separate from ຊຽງຂວາງ province. So now ໄຊສົມບູນ is a province, yeah, of Laos. This is the ນ້ຳຈັ້ງເນາະ or ນ້ຳຈັ້ງ river, yeah, or ຈັ້ງ river. Yeah. This is a dam of the ນ້ຳຈັ້ງ. ອັນນີ້ແມ່ນນ້ຳຈັ້ງນະເດີ, ອັນນີ້ນ້ຳຈັ້ງ. ອັນນີ້ເປັນເນາະ ເປັນອັນເຂື່ອນຂອງນ້ຳຈັ້ງຢູ່ແຂວງໄຊສົມບູນເນາະ, ຊຶ່ງເປັນແຂວງໃໝ່. ແລະທ່ານຊິເຫັນເນາະ, ທ່ານຊິເຫັນຫ້ອມລ້ອມໄປດ້ວຍພູເຂົາ. ຢ່າ ຫ້ອມລ້ອມໄປດ້ວຍພູເຂົາເນາະ ຂ້າງໃນເນາະ. ອັນນີ້ຂ້າພະເຈົ້າກໍຢູ່ເທິງ ວ້າວ ນ້ຳຈັ້ງ ສວຍງາມ. ທີ່ຂ້າພະເຈົ້າເນາະ ພ້ອມດ້ວຍພາດເນີຂອງຂ້າພະເຈົ້າເນາະ ກະຂີ່ລົດມາ ກະມາພໍ້ພູເບ້ຍເນາະ, ຜ່ານພູເບ້ຍມາ ຜ່ານພູສາມຫຼ່ຽມເນາະ ຫຼືວ່າພູແອບເຂົ້າເພິ່ນເອີ້ນ ແລ້ວກະຜ່ານອັນຖ້ຳໂລ ແລ້ວກະມາຫາສັດອັນຖ້ຳກິວລົມຫັ້ນນະ, ຜ່ານມາຢູ່ໃນເມືອງນີ້ເນາະ ຕາມຂ້າພະເຈົ້າຮູ້. ລະໂຕໃຈເກືອກກາງເມືອງກໍຊິມີຫໍຫຼັກເມືອງເນາະ, ມີຫໍຫຼັກເມືອງເຂົ້າໄປ. ຢ່າ ວ້າວ ແປວ່າຫ້ອມລ້ອມໄປດ້ວຍພູເຂົາເດີ ເມືອງນີ້ກັນເດີ, ບໍ່ຕ່າງກັບເມືອງຊຳເໜືອເນາະ. ດຽວຂ້າພະເຈົ້າຫາກໍກັບມາແຕ່ເມືອງຊຳເໜືອເນາະ, ມາຫາແຂວງຊຽງຂວາງອີກເນາະ. ຂ້າພະເຈົ້າກໍຫຼັງຈາກມາໄປທ່ອງທ່ຽວໄປຮອດແຂວງຊຽງຂວາງເນາະ, ກໍລົງໄປທາງແຂວງຫົວພັນ ຄືເມືອງຊຳເໜືອ. ວ້າວ ງາມດີ. ເບິ່ງດູພີ່ນ້ອງ ພູຜາເນາະ, ເພາະວ່າເມືອງ ແຂວງນີ້ເນາະ ເມືອງເຈົ້າອະນຸວົງນີ້ເປັນເມືອງສ້າງໃໝ່, ໃຜກໍຮູ້ດີແລ້ວເນາະ, ເປັນເມືອງທີ່ສ້າງໃໝ່ເນາະ ເນາະ. ຂ້າພະເຈົ້າກໍເຫັນຫຼາຍຄລິບແລ້ວ ເຫັນຫຼາຍຄລິບແລ້ວທີ່ວ່າພີ່ນ້ອງເຮົາ ຫຼືວ່າຢູທູບເບີຫຼາຍຄົນໄດ້ມາຖ່າຍເນາະ, ໄດ້ມາຖ່າຍເມືອງນີ້ ເພິ່ນກໍຫາກໍສ້າງແລ້ວ ແລ້ວເພິ່ນກໍສະຫຼອງ ເພິ່ນໄດ້ສະຫຼອງໄປແລ້ວນະ ເນາະ, ສະຫຼອງກ່ຽວກັບອັນຮູບປັ້ນ ແລ້ວກໍຖ້ຳເຈົ້າອະນຸວົງເນາະ, ເພິ່ນໄດ້ສະຫຼອງໄປເສັ້ນສິດແລ້ວເນາະ. ຂ້າພະເຈົ້າກໍບໍ່ໄດ້ມາຮ່ວມເພິ່ນ, ຢາກມາແຕ່ມາບໍ່ໄດ້ ເພາະໄລຍະນັ້ນຂ້າພະເຈົ້າກໍຍັງບໍ່ໄດ້ຢູ່ລາວເທື່ອເນາະ. ຂ້າພະເຈົ້າກໍມາຢູ່ລາວໄດ້ 3 ເດືອນປາຍນີ້ເນາະ, ແຕ່ກໍບໍ່ມີໂອກາດ, ແຕ່ວ່າກໍໄດ້ໄປເຫັນແລ້ວກໍດີໃຈ, ກໍດີໃຈເນາະຂ້ອຍເນາະ. ວ້າວ ທ່ານຊິເຫັນເຮືອນພັກເນາະ ຢູ່ແຄມ ຢູ່ຕີນ ຫຼືວ່າຢູ່ຕີນພູຕີນຜາເນາະ ຂ້ອຍເນາະ. ວ້າວ ໂຕນີ້ເພິ່ນເອີ້ນວ່າຖ້ຳກິ້ວລົມບໍເນາະ ຂ້ອຍເນາະ. ຖ້ຳກິ້ວລົມ ລົມນີ້ຈະພັດຢູ່ເລີຍເນາະ. ຂ້າພະເຈົ້າຊິສາມາດສຳຜັດໄດ້ມື້ແລງເນາະ. ງາມດີເທົ່ານັ້ນ ເບິ່ງທິວທັດທຳມະຊາດເດີ ຂ້າງໃນງາມຫຼາຍ. It's million dollar view again. ສວຍມາກໆ ສວຍມາກໆ. ເມືອງເຈົ້າອະນຸວົງ ແຂວງໄຊສົມບູນ. ສວຍມາກໆ ວ້າວ. Surrounding by mountain. Look at that. You see the bungalow? Oh, the views hotel up there. Look at that. It's nice. You see over there? Beside the mountain, or down the mountain. That just one is a hotel. Some is a hotel. Five star hotel there. ນະ ພີ່ນ້ອງ ທີ່ທ່ານເຫັນໄກໆເນາະ ກໍແມ່ນໂຮງແຮມເນາະ ຫ້າດາວພຸ້ນລະ. ແລ້ວໂຕນີ້ກໍເປັນອາຄານລ້າໆ ແຕ່ທ່ານເຫັນໄປຫັ້ນແມ່ນໂຮງແຮມຫ້າດາວພຸ້ນນະເດີ. Yeah. ດູພີ່ນ້ອງເນາະ ອາຄານໃຫຍ່ຢູ່ຕີນພູ. ອາຄານໂຕນີ້ກໍຫາກໍ່ສ້າງນີ້. ເບື້ອງນີ້ກໍຊິເປັນເຮືອນຊານບ້ານຊ່ອງຂອງຄົນເນາະ ຫຼືວ່າເປັນຫ້ອງການຕ່າງໆເນາະ. ຂ້າພະເຈົ້າຍັງບໍ່ໄດ້ລາຍລະອຽດດີເນາະ ເພາະວ່າຂ້າພະເຈົ້າກໍຫາກໍມາຮອດ ກໍມາຈາກແຂວງຊຽງຂວາງເນາະ ກໍຫາກໍມາຮອດນີ້ ກໍເລີຍລົງມາຖ່າຍຄລິບໃຫ້ພີ່ນ້ອງເຮົາເບິ່ງເລີຍເນາະ. ກໍປະມານນີ້ ກໍຊິຍ່າງໄປກັນເລື້ອຍໆນະ. ເບິ່ງອາຄານໂຕນີ້ເນາະ ເຮືອນຫຼັງນີ້ກໍຫາກໍສ້າງໃໝ່ເນາະ ເປັນເຮືອນຫຼືເປັນຫຍັງ ຂ້າພະເຈົ້າຍັງບໍ່ຮູ້ເນາະ. ແຕ່ວ່າເບິ່ງພູຜານີ້ງາມຫຼາຍ ງາມຫຼາຍຂະໜາດເນາະ ງາມອີ່ຫຼີຫຼໍ. ແຕ່ນີ້ໄປຫາລ່ອງແຈ້ງນີ້ ຄືທາງຫັ້ນເນາະ ໄປຊື່ເລີຍ ຊິໄປທາງລ່ອງແຈ້ງ ປະມານ 40 ກິໂລແມັດເນາະ. ລະຂ້າມຂົວໄປຫັ້ນເນາະ ຂຶ້ນຊ້າຍໄປຫັ້ນ ຊິໄປທົ່ງຄູນ ບ້ານທົ່ງຄູນ 18 ກິໂລແມັດເນາະ ຫຼັງຈາກຂົວນີ້ໄປເນາະ. ປະມານນີ້. ອັນນີ້ກໍເປັນຂົວເນາະ ກໍຂ້າມນ້ຳ ນ້ຳຈັ້ງ ນ້ຳຈັ້ງ. ວ້າວ ໄປຊື່ເພິ່ນກໍຊິໄປທົ່ງຄູນ 18 ກິໂລແມັດເພິ່ນວ່າເນາະ. ວ້າວ ສວຍດີພີ່ນ້ອງ ສວຍມາກໆ. ຕາເວັນກໍກຳລັງງາມເນາະພີ່ນ້ອງເນາະ. ວ້າວ ສວຍດີ. ມື້ເຊົ້ານີ້ອາກາດຄືຊິເຢັນ ຄືຊິມີໝອກເນາະ. ມື້ເຊົ້າຂ້າພະເຈົ້າພະຍາຍາມຕື່ນມາແຕ່ເຊົ້າເນາະ ມາຖ່າຍເບິ່ງບັນຍາກາດຕອນເຊົ້າເນາະ. ວ້າວ ເດີພີ່ນ້ອງ ວ້າວ. ສວຍດີ. ຂ້າພະເຈົ້າຫຼຽວໄປແລ້ວເນາະ ການກໍ່ສ້າງຍັງສືບຕໍ່ຢູ່ເນາະ. Look at there, all the new building, they still, like, continue to develop this city. Yeah, I hope in the future will be a big city. ເຈົ້າອະນຸວົງ City, ໄຊສົມບູນ Province. So before it's a, I will say that again. Before Xaysomboun is a district, it's not province. They separate from Xiengkhouang province. to be ໄຊສົມບູນ province. Before they call ເມືອງຈ້າ district. ຂ້າພະເຈົ້າກໍໄດ້ຂໍ້ມູນຈາກຜູ້ເຖົ້າເນາະ ແຂວງໄຊສົມບູນນີ້ ແຕ່ກີ້ເພິ່ນເອີ້ນເປັນເມືອງຈ້າເນາະ ຈ້າ ພາສາເໜືອກໍວ່າ ແປວ່າ ກໍຄິດເອົາເນາະ ຂ້າພະເຈົ້າກໍຊິບໍ່ເວົ້າເນາະ ກໍຄິດເອົາ ເພາະວ່າຊິເປັນການດູໝິ່ນດູກຽດພາສາຂອງແຕ່ລະຄົນເນາະ. ຂ້າພະເຈົ້າກໍຊິບໍ່ຂໍເວົ້າ ແຕ່ວ່າເພິ່ນເອີ້ນວ່າ ແຕ່ກີ້ເປັນເມືອງຈ້າເນາະ ກໍຄິດເອົານຳເນາະ ປະມານນີ້ເດີ ເດີ. See this house over here? Wow. Back there is mountain. Wow, so nice. ເບິ່ງເຮືອນຫຼັງນີ້ເນາະ ງາມຫຼາຍ.